ລັດຖະບານລາວ ແລະ ອົງການສະຫະປະຊາຊາດ ຈັດພິທີລົງນາມໃນໂຄງການເສີມວິຕາມິນ ແລະ ແຮ່ທາດໃສ່ໃນເຂົ້າ ເພື່ອເປັນການສ້າງຄວາມເຂັ້ມແຂງຂະໜາດໃຫຍ່ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບການເສີມຈຸລະສານອາຫານໃສ່ໃນເຂົ້າ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານຂອງປະເທດອິນເດຍ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມ ແລະ ລົງນາມຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ບັກໂຮເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ທ່ານ ມາກ ອານເດຣ ໂປສ ຜູ້ຕາງໜ້າອົງການອາຫານໂລກປະຈຳລາວ, ເຂົ້າຮ່ວມມີທ່ານ ໂຍເກສວາ ສັງວານ ເອກອັກຄະລັດຖະທູດອິນເດຍປະຈຳລາວ, ພ້ອມດ້ວຍຫົວໜ້າກົມ, ຮອງກົມ ແລະ ຜູ້ປະສານງານໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານນາງ ອາພອນ ວິຊາເທບ ກ່າວວ່າ ການເສີມວິຕາມິນ ແລະ ແຮ່ທາດ ບໍ່ແມ່ນວາລະໃໝ່ຂອງ ສປປ ລາວ. ນັບຕັ້ງແຕ່ປີ 1995 ເປັນຕົ້ນມາ, ກະຊວງສາທາລະນະສຸກ ໄດ້ກຳນົດມາດຕະຖານການຜະລິດ ແລະ ການນຳເຂົ້າເກືອໄອໂອດີນໃນລາວ, ໂດຍກຳນົດໃນການເສີມໄອໂອດີນໃນເກືອກາຍເປັນຂໍ້ບັງຄັບ. ເຂົ້າໜຽວເຊິ່ງເປັນອົງປະກອບທີ່ສຳຄັນທີ່ສຸດຂອງວັດທະນະທຳອາຫານປະຈຳຊາດເຮົາ, ເປັນແຫຼ່ງພະລັງງານທີ່ດີ, ແຕ່ບໍ່ໄດ້ບັນຈຸສານອາຫານທີ່ເປັນປະໂຫຍດເຊັ່ນ ວິຕາມິນ A, B, ທາດເຫຼັກ ແລະ ສັງກະສີ, ເຊິ່ງປະຊາຊົນລາວທົ່ວໄປແມ່ນຂາດແຄນອາຫານປະເພດນີ້. ການເພີ່ມຈຸລະສານອາຫານດັ່ງກ່າວເປັນໂອກາດໃນການຕໍ່ສູ້ກັບພາວະຂາດສານອາຫານຂອງພວກເຮົາ. ລັດຖະບານປະເທດອິນເດຍໄດ້ໃຫ້ການສະໜັບສະໜູນກິດຈະກຳດັ່ງກ່າວເປັນຈຳນວນເງິນປະມານ 1 ລ້ານໂດລາສະຫະລັດໃນໄລຍະ 2 ປີ, ໂດຍຜ່ານກອງທຶນຄູ່ຮ່ວມພັດທະນາກັບລັດຖະບານອິນເດຍ ແລະ ສະຫະປະຊາຊາດ. ເຊິ່ງທ່ານ ໂຍເກສວາ ສັງວານ ກ່າວວ່າ ການລົງທຶນດ້ານການເສີມຈຸລະສານອາຫານຂອງປະເທດອິນເດຍ ໄດ້ຮັບຜົນສຳເລັດລະດັບຊາດ, ໂດຍ 400 ລ້ານຄົນໃນອິນເດຍສາມາດເຂົ້າເຖິງເຂົ້າທີ່ມີການເສີມຈຸລະສານອາຫານ ເພື່ອແກ້ໄຂການຂາດສານອາຫານ. ອິນເດຍມີຄວາມພູມໃຈທີ່ຈະໄດ້ແບ່ງປັນຄວາມຮູ້ ແລະ ປະສົບການດ້ານການເສີມວິຕາມິນ ແລະ ແຮ່ທາດໃສ່ເຂົ້າໃຫ້ກັບ ສປປ ລາວ. ການຮ່ວມມືນີ້ສະແດງໃຫ້ເຫັນເຖິງການສ້າງສາຍສຳພັນທີ່ດີ, ເຂັ້ມແຂງຂອງສອງຝ່າຍ ແລະ ຄວາມມຸ່ງໝັ້ນຂອງພວກເຮົາໃນການສະໜັບສະໜູນພັດທະນາແບບຍືນຍົງໃນພາກພື້ນ. ພ້ອມນັ້ນ, ທ່ານ ບັກໂຮເດຍ ເບີຄານອບ ໄດ້ກ່າວວ່າ ອົງການສະຫະປະຊາຊາດມີບົດບາດສຳຄັນໃນການເປັນພັນທະມິດກັບລັດຖະບານໃນທົ່ວໂລກ ເພື່ອການຫັນປ່ຽນລະບົບສະບຽງອາຫານ ດ້ວຍວິທີການທີ່ມີປະສິດທິພາບ ແລະ ອີງໃສ່ຫຼັກການໃນການແກ້ໄຂບັນຫາ. ການເສີມວິຕາມິນ ແລະ ແຮ່ທາດໃສ່ອາຫານຫຼັກ ແມ່ນວິທີການທີ່ມີປະສິດທິພາບ ແລະ ຄຸ້ມຄ່າໃນການລົງທຶນ. ເປັນການນຳເອົາຈຸລະສານອາຫານໃສ່ໃນເຂົ້າ ເພື່ອໃຫ້ຄົນລາວທຸກຄົນໄດ້ບໍລິໂພກ ແລະ ຈະບໍ່ປະຖິ້ມໃຜໄວ້ຂ້າງຫຼັງ. ເປັນວິທີການເລັ່ງດ່ວນໃນການຫຼຸດຜ່ອນພາວະການຂາດສານອາຫານ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ພວກເຮົາຂໍຂອບໃຈສຳລັບການຮ່ວມມືກັບອິນເດຍ ໃນການດຳເນີນການລິເລີ່ມທີ່ສຳຄັນດັ່ງກ່າວ, ເຊິ່ງເປັນຕົວຢ່າງອັນສຳຄັນຂອງການຮ່ວມມືທັງສອງຝ່າຍ ນັບແຕ່ປີ 2013 ເປັນຕົ້ນມາ. ອົງການອາຫານໂລກແຫ່ງສະຫະປະຊາຊາດ ໄດ້ເປັນຄູ່ຮ່ວມມືແຖວໜ້າຂອງລັດຖະບານ ກ່ຽວກັບການເສີມວິຕາມິນ ແລະ ແຮ່ທາດໃສ່ເຂົ້າ. ທ່ານ ມາກ ແອນເດຣ ໂປສ ກ່າວວ່າ ອົງການອາຫານໂລກແມ່ນມີຄວາມຊ່ຽວຊານດ້ານການເສີມວິຕາມິນ ແລະ ແຮ່ທາດໃສ່ໃນເຂົ້າໃນທົ່ວໂລກເປັນເວລາ 30 ປີ. ການລົງນາມຮ່ວມກັນໃນຄັ້ງນີ້ ແມ່ນແນໃສ່ປະຕິບັດບັນດາບາດກ້າວທີ່ໄດ້ວາງໄວ້ໃນແຜນປະຕິບັດງານຍຸດທະສາດ ແລະ ການເສີມສານອາຫານໃນ ສປປ ລາວ. ຄວາມມຸ່ງໝັ້ນທາງດ້ານການເມືອງທີ່ເຂັ້ມແຂງ ສົມທົບກັບຄວາມຊ່ຽວຊານຂອງສາທາລະນະລັດອິນເດຍ ແລະ ອົງການອາຫານໂລກ ຈະເປັນການເປີດໂອກາດໃຫ້ພາກລັດ ແລະ ເອກະຊົນ ໄດ້ເສີມສ້າງຂີດຄວາມສາມາດແຫ່ງຊາດ ເພື່ອສ້າງຄວາມເຂັ້ມແຂງໃນການເສີມສານອາຫານ ແລະ ປັບປຸງໂພຊະນາການຂອງປະຊາຊົນຫຼາຍລ້ານຄົນໃນປະເທດລາວ. ຈາກນັ້ນທັງສາມພາກສ່ວນກໍໄດ້ພ້ອມກັນລົງນາມໃນໂຄງການເສີມວິຕາມິນແຮ່ທາດໃສ່ໃນເຂົ້າ, ໂດຍມີບັນດາແຂກທີ່ເຂົ້າຮ່ວມເປັນສັກຂີພິຍານ.